ະບາຍດີທ່ານຜູ້ຊົມທີ່ຮັກແພງ, ມື້ນີ້ນຳພາບບັນຍາກາດຕອນສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ໃນວັນສິ່ງແວດລ້ອມໂລກເນາະ ຢູ່ໃນຄ່ຳຄືນວັນທີ 31 ພຶດສະພາ 2026 ເນາະ ເລື່ອນຜ່ານມາແລ້ວວ່າຊັ້ນຊະ. ບັນຍາກາດຄຶກຄື້ນ ຫຼາຍກິດຈະກຳຄົບງັນ ອຶກກະທຶກນຶກນອງວ່າຊັ້ນຊະ ຢູ່ຕາມຖະໜົນເສດສາທິລາດເນາະ ບໍລິເວນຈຸດນ້ຳພຸນັ້ນ ເປັນເວທີໃຫຍ່ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ໄປເບິ່ງບັນຍາກາດອັນມ່ວນຊື່ນ. ສຳລັບຄລິບນີ້ນີ້ແມ່ນໄດ້ນຳເອົາການສະແດງຂອງຄະນະສິລະປະວັດທະນະທຳລາວເນາະ ຊື່ຄະນະໂຮມສິນວ່າຊັ້ນຊະ ມີການສະແດງແບບຟ້ອນສິລະປະພື້ນເມືອງລາວ ລຳພື້ນເມືອງລາວ ມ່ວນຊື່ນ. ປ່ຽນກັນໄປ ຄ້າຍຄືກັບຂີ່ລົດຕົກຂຸມນີ້ແຫຼະ ຕົກຂຸມໄປແລ້ວກໍໂຍດເອົາ ໂຍດເອົາ ພໍແຕ່ມ່ວນເນາະພີ່ນ້ອງເນາະ. ສຽງບໍ່ດີອະໄພໄວ້ ສຽງບໍ່ໃສຢ່າຟ້າວດ່າເດີພີ່ນ້ອງເດີ. ນີ້ ຄະນະສິລະປະວັດທະນະທຳ ບັດນີ້ໄວ ຄະນະໂຮມສິນ ຊິລຳຊ້າໃຫ້ຟັງເດີບັດນີ້. ບໍ່ຮູ້ວ່າຢູ່ບ້ານໃດ ສຳນັກງານເພິ່ນເນາະ. ອັນນີ້ກໍສະແດງໄດ້ດີເນາະ ມີເຄື່ອງເສບແບບພື້ນເມືອງປະສົມເຄື່ອງເສບສາກົນວ່າຊັ້ນຊະເນາະ. ເຄື່ອງເສບສາກົນກໍມີກີຕາ ມີເບສນີ້ລະ ເຂົາເຈົ້າກໍມີແຕ່ໄວໜຸ່ມສະແດງໄດ້ດີຫຼາຍເນາະ. ເອີ້ນກັນມາເດີ ບັດນີ້ເດີ ປະກອບສ່ວນເຂົ້າມາສະເຫຼີມສະຫຼອງ ສ້າງບັນຍາກາດຮ່ວມກັນກັບຄະນະອື່ນໆ ວ່າຊັ້ນຊະ ໃນງານສະຫຼອງວັນປູກຕົ້ນໄມ້ແຫ່ງຊາດ ຄົບຮອບ 46 ປີ ແລະ ວັນສິ່ງແວດລ້ອມໂລກ ສາລະວັນເຂົາຊິມາເອງນະ ສາລະວັນ 3 ປີເນາະ. ອັນນີ້ກໍມ່ວນຊື່ນຫຼາຍແລ້ວ ມີຫຼາຍອີກເດ້ ຫຼາຍກິດຈະກຳເນາະ ເສຍຫຼາຍໆ ເຕັ້ນແຂ່ງກັນ ເຕັ້ນແບບສາກົນ ສາລະວັນກ່ອນນະ ແລ້ວກໍເວທີຮ້ອງເພງ ໃຫ້ມັນໄດ້ຄລິບໜຶ່ງໂລດ ສາລະວັນນີ້ ຄົບຊຸດ ຮ້ານວາງສະແດງຂາຍສິນຄ້າກໍຫຼາຍເນາະ ມີຮອດບ່ອນສະໜາມກິລາບານບ້ວງ ບ້ວງດຽວວ່າຊັ້ນຊະ ສອງທີມປະກັນໃຫ້ໂຍນໃສ່ບ້ວງດຽວ ມີຫຼາຍເນາະ ມີສະແດງການຟ້ອນ ການເຕັ້ນວ່າຊັ້ນຊະ. ສະແດງແບບນີ້ນີ້ແມ່ນເປົ່າສຽງແຄນ ລາຍໄຫວ້ຄູ ແມ່ນທຳນອງໄຫວ້ຄູວ່າຊັ້ນຊະ ເຕັ້ນກໍເຕັ້ນທຳນອງ ເຕັ້ນແບບໄຫວ້ຄູ ລາຍເສືອລາກຫາງ ປະສົມລາຍໝາກແປບ ແລະ ທຳການເຕັ້ນໄຫວ້ຄູມວຍລາຍລາວ ມີມາແຕ່ສະໄໝບູຮານພຸ້ນແຫຼະ ພະພຸດທະລາວເຮົາ ພາເຮັດພາສະແດງມາ ເສດຖາທິລາດ ເວນວັດກົກຕື້ ກັບວັດມີໄຊໃກ້ກັນ ແຖວນີ້ກໍມັນເຕັມ ມີແຕ່ຮ້ານວາງສະແດງຂາຍສິນຄ້າພື້ນເມືອງ ມາສິນຄ້າສະໄໝ ມີຮອດຂາຍລົດຂາຍລາງ ແລ້ວກໍອັນນີ້ການສະແດງ ສະແດງເຕັ້ນແບບໄຫວ້ຄູ ລາຍເສືອລາກຫາງ ປະສົມລາຍມວຍແປບ ໄຫວ້ແທນ ໄຫວ້ຜີຟ້າ ຟ້ອນໃນລັກສະນະນີ້ລະເບິດເນາະ ຢູ່ໃນເຜົ່າລາວ ເຜົ່າອື່ນໆ ຢູ່ໃນປະເທດລາວ ກໍໄດ້ຮ່ວມກັນຟ້ອນກັນເຕັ້ນແບບນີ້ລະ ສຽງແຄນກໍປະສົມປະສານ ຍົກອອກເຕີຍແດ່ ແລ້ວກໍອອກແບບໄຫວ້ຜີຟ້າ ແລ້ວກໍອອກໄປທຳນອງໄຫວ້ຄູມວຍລາຍລາວ. ມ່ວນຊື່ນ ແບບນີ້ເຂົາເຈົ້າກໍມັກໄປເຕັ້ນໄປຟ້ອນຢູ່ໃນງານບຸນບັ້ງໄຟນະ ມ່ວນຫຼາຍເດ້. ສະໄໝບູຮານນີ້ ບາງບ້ານນີ້ຟ້ອນຈັ່ງຊີ້ ເຕັ້ນໃສ່ກັນຈັ່ງຊີ້ ໄປຟ້ອນມາແລ້ວກໍມຶນໃຈຂຶ້ນ ແລ້ວກໍຕີກັນ. ສະໄໝນີ້ບໍ່ມີຕີກັນເນາະ ເພາະວ່າ ຈົ້າໜ້າທີ່ຕຳຫຼວດ ປ້ອງກັນບ້ານ ເຂົາເຈົ້າປ້ອງກັນດີວ່າຊັ້ນຊະ ຕີກັນຖືວ່າຜິດລະບຽບບ້ານ ຖືກໄໝ ຖືກກັກຂັງ ມີໃຜຍອມວ່າທີ່ຈະຕີກັນ ຟ້ອນກໍຟ້ອນ ເຕັ້ນກໍເຕັ້ນ ໃຫ້ມ່ວນໃຜມ່ວນມັນ ມ່ວນແບບສາມັກຄີກັນ ບໍ່ແມ່ນມ່ວນແບບຜິດກັນ ໄປຄູ່ມັນຫຼາຍ ລົມທວນ. ນີ້ແຫຼະເພິ່ນວ່າບຸນບໍ່ທຳແບ່ງກຳໃຫ້ຂ້ອຍ ບັນຍາກາດຊ່ວງເສດຖາທິລາດເນາະ. ອ້າວ ບາດນີ້ຮອດເວລານາທີແລ້ວ ແຫ່ງຊາດ ສິ່ງແວດລ້ອມໂລກ ຂໍກັນເຂົ້າມາໄດ້ຕື່ມເດີ ໝໍລຳກະຊິຈັດໃຫ້ຕາມ